ະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງເອັນມິນີ. ຫຼັງຈາກທີ່ບໍ່ໄດ້ເຮັດຄລິບສອນພາສາຈີນມາດົນເນາະ, ມື້ນີ້ກະໄດ້ມີໂອກາດມາສອນສັກທີ. ເພາະວ່າຊ່ວງອາທິດແລ້ວພຸດຫຍຸ້ງເດ້ ມີວຽກຫຼາຍ ມີວຽກໂຮງຮຽນນີ້ແຫຼະ ກໍເລີຍບໍ່ໄດ້ອັດຄລິບ. ມື້ນີ້ກະວ່າງໆ ກໍເລີຍມາອັດຄລິບກັນຕໍ່. ແຕ່ນ້ອງໆແຕ່ລະຄົນອາດຈະຖ້າດົນໜ້ອຍໜຶ່ງເນາະ, ແຕ່ວ່າຕໍ່ໄປດຽວຈະພະຍາຍາມເຮັດຄລິບອອກມາໃຫ້ໄວໆທີ່ສຸດນີ້ແຫຼະ. ຖ້າເບື່ອໆກະໄປຊອກເບິ່ງຄລິບເກົ່າໄດ້ເດີ. ດຽວມື້ນີ້ເຮົາຈະໄປຮຽນຕໍ່ຈາກໂຕທີ່ເຮົາຮຽນສຽງສະຫຼະສຸດແລ້ວເນາະ. ດຽວເປັນແນວໃດໄປຮັບຊົມກັນເລີຍ. ມາອອກສຽງໂຕນີ້ກັນຕໍ່ເລີຍເນາະ. ສຸດແລ້ວເຮົາຮຽນຮອດໂຕ ຈີ ຊີ ຊີ ແລ້ວບາດນີ້ເຮົາມາຮຽນໂຕຕໍ່ໄປກັນເລີຍ ຄືຄຳວ່າ ຈື ຊື ຊື. ໄປອອກສຽງນຳກັນເນາະ. จื ຊື ຊື. ໄປຄຳສັບຕໍ່ໄປກັນເລີຍ. ຣື ຊື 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 ອີ ອູ. ບາດນີ້ເຮົາມາຝຶກຊ້ອມໄປພ້ອມກັນເນາະ. 練習 一起練習 ຈະມາເວົ້າອ່ານຄຳສັບຕັ້ງແຕ່ຕົ້ນຈົນຈົບເລີຍເນາະ, ຕັ້ງແຕ່ໂປຮອດອູ. ເຮົາໄປຟັງກັນເລີຍ. ເຢ ໂປ ໂພ ໂມ ໂຟ ເຕີ ເທີ ເນີ ເລີ ເກີ ເຄີ ເຮີ ຈີ ຊີ ຊີ ຈື ຊື ຊື ຣື ຊື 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 ອີ ອູ. ກະຈົບສ່ຳນີ້. ໃຜຢ່າລືມໄປຝຶກຊ້ອມເດີທຸກຄົນ. ບາຍບາຍ. ໃຜມີບັນຫາກ່ຽວກັບພາສາຈີນຫຍັງຢາກຖາມພຸດ ສາມາດອິນບັອກເຂົ້າມາວີແຊັດສ່ວນຕົວ. ຄລິບນີ້ກະຈົບແລ້ວ. ຄືເກົ່ານີ້ລະ. ໃຜມັກຄລິບນີ້ຢ່າລືມກົດໄລ ກົດຊັບສະໄຄ ແລະກະຢ່າລືມຊວນໝູ່ໆນ້ອງໆທີ່ຢາກຮຽນພາສາຈີນຂັ້ນເລີ່ມຕົ້ນເນາະ. ອັນນີ້ກະເປັນຄັ້ງທຳອິດທີ່ພຸດເຮັດຄລິບເນາະ, ກະບໍ່ຮູ້ວ່າມີຂໍ້ຜິດພາດອີ່ຫຍັງແດ່. ຖ້າມີຂໍ້ຜິດພາດຫຍັງ ຫຼືວ່າໃຜມີຄຳແນະນຳດີໆ ກະຝາກໄວ້ກ້ອງຄລິບເນາະ, ຢ່າລືມຄອມເມັນ. ໂອເຄ ບາຍບາຍ.